າກ. ກວ່າຈະໄດ້ເຈີຄົນທີ່ຖືກໃຈ, ກວ່າຈະໄດ້ມາຮັກກັນກະວ່າຍາກແລ້ວ, ແຕ່ການເບິ່ງແຍງ ແລະ ຮັກສາຄວາມຮັກໃຫ້ຢູ່ກັບເຮົາໄປດົນໆນັ້ນຍາກກວ່າ. ບໍ່ແປກໃຈເລີຍທີ່ຫຼາຍໆຄົນກັງວົນວ່າສິ່ງທີ່ເຮັດຢູ່ຈະສົ່ງຜົນຕໍ່ຄວາມສຳພັນ ຫຼື ຄວນເຮັດແບບໃດເຖິງຈະເອີ້ນວ່າດີ, ເຮັດແນວໃດໃຫ້ເຂົາຮັກ ແລະ ບໍ່ເບື່ອ. ມື້ນີ້ຂ້ອຍມີວິທີເຮັດໃຫ້ແຟນຍິ່ງຮັກຍິ່ງຫຼົງຫຼາຍຂຶ້ນທຸກມື້ມາບອກ. ຫົກວິທີຄົບແບບໃດໃຫ້ແຟນຍິ່ງຮັກຍິ່ງຫຼົງຂຶ້ນທຸກມື້. ມາເລີ່ມກັນທີ່ຂໍ້ໜຶ່ງ. ບອກຮັກເຂົາມື້ລະໜ້ອຍ. ຜູ້ຊາຍແມນໆອາດຈະເບິ່ງພາຍນອກເຂັ້ມແຂງ, ບໍ່ຄ່ອຍສະແດງຄວາມຮູ້ສຶກເທົ່າໃດ. ຮູ້ຫຼືບໍ່ວ່າຂ້າງໃນຈິດໃຈກະບອບບາງບໍ່ແພ້ຜູ້ຍິງ. ຫຼາຍຄົນກະໃຈອ່ອນພຽງເພາະຄຳເວົ້າອ້ອນຫວານໆ, ຄຳວ່າຮັກຈາກປາກຜູ້ຍິງນີ້ແຫຼະທີ່ເຮັດໃຫ້ເຂົາຍິ້ມໄດ້, ເຮັດໃຫ້ຮູ້ວ່າຮັກບໍ່ເກົ່າ. ຢ່າລືມບອກຮັກເຂົາທຸກມື້. ສອງ, ໄປປ່ຽນບັນຍາກາດ. ການທີ່ຢູ່ແຕ່ທີ່ເດີມໆ, ກິດຈະກຳເດີມໆຊ້ຳໆ ອາດຈະເຮັດໃຫ້ເຈົ້າຮູ້ສຶກໜ້າເບື່ອ, ຄວາມຫວານເລີ່ມຈືດຈາງລົງ. ຄວນຫາເວລາໄປທ່ຽວ ແລະ ພັກຜ່ອນ, ສ້າງຄວາມຊົງຈຳໃໝ່ໆຮ່ວມກັນກໍຈະດີນັ້ນເອງ. ສາມ, ຄ່ອຍໆແຊກໂຕເຂົ້າໄປຢູ່ໃນໂລກຂອງເຂົາ. ຄວາມຮັກບໍ່ແມ່ນເລື່ອງຂອງຄົນສອງຄົນອີກຕໍ່ໄປ. ສັງຄົມແບບຄອບຄົວ, ເພາະຖ້າພໍ່ແມ່ບໍ່ມັກ ກະໄປຕໍ່ໄດ້ຍາກ. ຜູ້ຊາຍຈະດີໃຈຖ້າເຫັນເຈົ້າເຂົ້າກັບໝູ່ເພື່ອນເຂົາໄດ້ ແລະ ມັນຈະດີຖ້າເຈົ້າເຂົ້າກັບຄົນທີ່ບ້ານເຂົາໄດ້ດີ. ດັ່ງນັ້ນຕ້ອງຮູ້ຈັກວາງໂຕ, ເຮັດໂຕໃຫ້ໜ້າຮັກໜ້າເອັນດູ, ເຂົ້າຫາຜູ້ໃຫຍ່ໃຫ້ເປັນ ແລະ ເຂົ້າສັງຄົມຂອງເຂົາໄດ້. ສີ່, ສະຫງົບປາກສະຫງົບຄຳ. ຜູ້ຍິງສະຫຼາດຕ້ອງຮູ້ອັນໃດຄວນເວົ້າ, ບໍ່ຄວນເວົ້າ. ຖ້າເຈີໜ້າກັນເອົາແຕ່ຈົ່ມ, ຕຳໜິດ້ວຍຖ້ອຍຄຳຮຸນແຮງ, ເປັນໃຜກະທົນບໍ່ໄດ້. ດັ່ງຄຳທີ່ວ່າ ນ້ຳຂຸ່ນໄວ້ໃນ, ນ້ຳໃສໄວ້ນອກ. ຄິດກ່ອນຈະເວົ້າ, ຖ້າເວົ້າແລະບໍ່ສົ່ງຜົນດີກັບໃຜ ຫຼື ກະທົບຕໍ່ຄວາມສຳພັນ ກະຄວນງຽບໄວ້ດີກວ່າ. ຫ້າ, ເປັນຝ່າຍຍອມເຂົາໃນບາງເທື່ອ, ເພາະບໍ່ມີໃຜຍອມເຈົ້າໄດ້ຕະຫຼອດ. ແມ້ແຕ່ຍາດພີ່ນ້ອງແທ້ໆຍັງເຄີຍເຮັດໃນສິ່ງທີ່ຂັດໃຈເຈົ້າ. ນັບພາສາຫຍັງກັບແຟນທີ່ຄົບກັນບໍ່ກີ່ປີ? ຢ່າເອົາແຕ່ໃຈຈົນອີກຝ່າຍຮູ້ສຶກອຶດອັດ. ຊ່ວຍກັນຍອມ, ປ່ຽນກັນປັບ, ເຮັດໃຫ້ຄວາມຮັກຂອງເຮົາຢັ້ງຢືນ. ຫົກ, ເປັນຜູ້ຍິງທີ່ມີສະເໜ່. ສະເໜ່ມັດໃຈຊາຍຄວນຈະມີຕິດໂຕ. ນອກຈາກຄວາມສວຍງາມ, ກິລິຍາມາລະຍາດແລ້ວ, ຕ້ອງມີຄວາມງາມຈາກຈິດໃຈ, ຄວາມຄິດທີ່ດີ ແລະ ສະເໜ່ ເຮັດໃຫ້ເຂົາຢາກກັບມາກິນເຂົ້າບ້ານທຸກມື້. ສຳລັບໃຜຢາກໃຫ້ແຟນຮັກແຟນຫຼົງ, ລອງເອົາວິທີທີ່ຂ້ອຍມາຝາກມື້ນີ້ໄປໃຊ້. ຂອບໃຈຂໍ້ມູນດີໆຈາກ gaengbeauty.com.